ສະພາແຫ່ງຊາດເຜີຍແຜ່ມະຕິກ່ຽວກັບການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5. ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 20 ພະຈິກ 2025 ທີ່ຫໍປະຊຸມສະພາແຫ່ງຊາດ ໄດ້ຮັບຟັງການເຜີຍແຜ່ມະຕິຂອງກົມການເມືອງສູນກາງພັກ ສະບັບເລກທີ 26/ກມສພ ລົງວັນທີ 12 ກັນຍາ 2025 ກ່ຽວກັບການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ແລະ ການສະເໜີປະຫວັດຄວາມເປັນມາຂອງສະພາແຫ່ງຊາດ ແລະ ສະພາປະຊາຊົນແຂວງ, ເຊິ່ງເຜີຍແຜ່ໂດຍທ່ານ ຈະເລີນ ເຢຍປາວເຮີ ຮອງປະທານສະພາແຫ່ງຊາດ, ຕາງໜ້າຄະນະຮັບຜິດຊອບຄົ້ນຄວ້າ ແລະ ຮຽບຮຽງປະຫວັດສາດຂອງສະພາແຫ່ງຊາດ, ເຊິ່ງບາງຕອນທ່ານໄດ້ຍົກໃຫ້ເຫັນກ່ຽວກັບຄວາມສຳຄັນ ແລະ ຄວາມຈຳເປັນໃນການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ວ່າ ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ແຕ່ລະເທື່ອ ລ້ວນແຕ່ເປັນເຫດການທາງປະຫວັດສາດທີ່ສຳຄັນຂອງຊາດ, ມີຄວາມໝາຍສຳຄັນ ແລະ ຈຳເປັນໃນການເສີມຂະຫຍາຍເສັ້ນປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ, ເພື່ອບູລະນະລະບອບປະຊາທິປະໄຕປະຊາຊົນ, ປັບປຸງລະບົບອຳນາດແຫ່ງລັດໃຫ້ມີຄວາມເຂັ້ມແຂງ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ປີ 2026 ຫາ 2030 ເປັນເຫດການການເມືອງທີ່ສຳຄັນຍິ່ງຂອງຊາດ, ຊຶ່ງດຳເນີນໃນບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ສະເຫຼີມສະຫຼອງ 3 ວັນປະຫວັດສາດທີ່ຍິ່ງໃຫຍ່. ອັນທີໜຶ່ງ, ເພີ່ມທະວີການສຶກສາອົບຮົມ, ຍົກສູງລະດັບຕື່ນຕົວການເມືອງ ໃຫ້ແກ່ສະມາຊິກພັກ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ຜູ້ປະກອບການ, ປະຊາຊົນລາວບັນດາເຜົ່າ, ໂດຍສະເພາະຜູ້ມີສິດເລືອກຕັ້ງ, ເພື່ອສ້າງຄວາມຮູ້ເຂົ້າໃຈທີ່ຖືກຕ້ອງ, ເປັນເອກະພາບຕໍ່ການເລືອກຕັ້ງສະມາຊິກສະພາ 10 ແລະ ສະພາ ບົນພື້ນດັ່ງກ່າວ ເຮັດໃຫ້ຜູ້ມີສິດເລືອກຕັ້ງມີຄວາມຕື່ນຕົວສະໝັກໃຈໄປໃຊ້ສິດໃນວັນເລືອກຕັ້ງໃຫ້ຄົບຖ້ວນ. ໂອ້ ຄັນວ່າອັນນີ້ບໍ່ແມ່ນງ່າຍໃດ໋. ໝາຍຄວາມວ່າ ຜູ້ມີສິດເລືອກຕັ້ງທຸກຄົນຕ້ອງໄດ້ຮັບການສຶກສາອົບຮົມ, ເຂົ້າໃຈກ່ຽວກັບການເລືອກຕັ້ງເທື່ອນີ້ ແລ້ວຕື່ນຕົວໄປໃຊ້ສິດ. ອັນນີ້ແມ່ນຈຸດປະສົງຂັ້ນໝາຍທີໜຶ່ງ, ຕ້ອງຍົກລະດັບຕື່ນຕົວການເມືອງຂຶ້ນສູງຕື່ມອີກປະການໜຶ່ງ. ລະເວົ້າແນວນັ້ນໃດ໋. ຈຸດປະສົງຂັ້ນໝາຍອັນທີສອງ ແມ່ນຕ້ອງເສີມຂະຫຍາຍຢ່າງແຂງແຮງການປະຕິບັດສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ, ໂດຍສະເພາະແມ່ນຜູ້ມີສິດເລືອກຕັ້ງ ໃຫ້ຖືກຕ້ອງຄົບຖ້ວນຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ, ກົດໝາຍ, ເພື່ອປະກອບສ່ວນຢ່າງສົມກຽດເຂົ້າໃນການປັບປຸງບູລະນະລະບົບອຳນາດລັດຂັ້ນຕ່າງໆ ໃຫ້ເຂັ້ມແຂງ, ໜັກແໜ້ນ, ເປັນອຳນາດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອປະຊາຊົນຢ່າງແທ້ຈິງ, ເປັນຕົ້ນ ປັບປຸງກົງຈັກການຈັດຕັ້ງ ແລະ ການເຄື່ອນໄຫວປະຕິບັດພາລະບົດບາດ, ສິດໜ້າທີ່ຂອງສະພາແຫ່ງຊາດ, ສະພາປະຊາຊົນຂັ້ນແຂວງ ຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ ໃຫ້ມີຄຸນນະພາບ, ປະສິດທິຜົນສູງຂຶ້ນກວ່າເກົ່າ. ຈຸດປະສົງຂັ້ນໝາຍທີສາມ ແມ່ນຮັບປະກັນການເລືອກຕັ້ງໃຫ້ໄດ້ຜູ້ສະໝັກຮັບເລືອກຕັ້ງທີ່ມີມາດຕະຖານເງື່ອນໄຂຄົບຖ້ວນກວ່າໝູ່. ເງື່ອນໄຂຄົບຖ້ວນນີ້ຕາມລັດຖະທຳມະນູນ, ຕາມກົດໝາຍ ເພື່ອເປັນ ສສຊ ສສຂ ເພື່ອໄປຕາງໜ້າປະຊາຊົນປະຕິບັດສິດອຳນາດຢູ່ສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ. ໂອ້ ໂຕນີ້ກໍບໍ່ແມ່ນງ່າຍເດ້ເນາະ, ບໍ່ແມ່ນງ່າຍ. ແຕ່ວ່າກະຢູ່ໃນສະພາບຂອງລາວ, ເຮົາຊິຮຽກຮ້ອງສູງກໍບໍ່ໄດ້ລະມາດຕະຖານ. ທ່ານ ສີສົມພອນ ເລາະວັນໄຊ ເຄີຍເວົ້ານຳຂ້າພະເຈົ້າ, ເພາະເວລາຂ້າພະເຈົ້າເຄີຍໄປຫາເພິ່ນ, ເພິ່ນເວົ້າວ່າ ຈະເລີນເອີຍ, ເຮົາເລືອກພະນັກງານກໍຄືກັນກັບເຮົາເລືອກຫຍ້າຄາ, ກົກໃດກົກຫຍ້າຄາໃຫຍ່ກວ່າໝູ່ ເຮົາກໍເອົາກົກນັ້ນ, ເຮົາຈະໄປໃຫ້ໃຫຍ່ໝົດຄືກັນບໍ່ໄດ້ດອກ. ເພິ່ນເວົ້ານຳຂ້າພະເຈົ້າແນວນັ້ນ. ເຮົາໄປເລືອກຕັດໄມ້ນີ້ ກໍເລືອກເບິ່ງຕົ້ນໃດມັນແຂງແກ່ງາມກວ່າໝູ່ ເຮົາກໍເອົາຕົ້ນນັ້ນ. ອັນນີ້ແມ່ນວິທີການເລືອກພະນັກງານ. ສະນັ້ນ ການເລືອກສະມາຊິກສະພາຜູ້ສະໝັກກໍເຊັ່ນດຽວກັນ, ເຊັ່ນດຽວກັນ, ຄົບຖ້ວນຢູ່ໃນເງື່ອນໄຂຂອງລາວ. ໃນນັ້ນໃຫ້ມີອົງປະກອບທັງເພດ, ເຜົ່າ, ຮຸ່ນໜຸ່ມ, ກາງ, ອາວຸໂສ ໃນອັດຕາສ່ວນທີ່ເໝາະສົມ, ມີຕົວແທນຈາກອົງການຈັດຕັ້ງພາກລັດ, ແນວລາວສ້າງຊາດ, ສະຫະພັນນັກຮົບເກົ່າແຫ່ງຊາດລາວ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ອົງການຈັດຕັ້ງມະຫາຊົນຂັ້ນຕ່າງໆ ແລະ ຕົວແທນຈາກວິສາຫະກິດລັດ ແລະ ເອກະຊົນ ໃນຂະແໜງການທີ່ສຳຄັນຈຳນວນໜຶ່ງ. ອັນນັ້ນນະແມ່ນຈຸດປະສົງອັນທີສາມ ແມ່ນເລືອກໄດ້ຄົນທີ່ມີມາດຕະຖານຄົບຖ້ວນ. ທຸກຄົນທີ່ສະໝັກຫັ້ນແມ່ນມີມາດຕະຖານເງື່ອນໄຂຄົບຖ້ວນຢູ່ແລ້ວ, ແຕ່ວ່າຄົບຖ້ວນກວ່າໝູ່ວ່າຊັ້ນແຫຼະ. ແລ້ວຊິເຮັດແນວໃດຜູ້ມີສິດເລືອກຕັ້ງຈັ່ງເຂົ້າໃຈ? ແຕ່ເຮົາເຈົ້າຂ້ອຍນີ້ ບັນດາທ່ານ ສສຊ 164 ທ່ານນີ້ ຂ້າພະເຈົ້າກໍບໍ່ຮູ້ ເອີ່ຍຊື່ກໍບໍ່ຖືກ. ເຮັດແນວໃດຜູ້ມີສິດເລືອກຕັ້ງທົ່ວໄປເຂົາຊິເຂົ້າໃຈໄດ້? ດັ່ງນັ້ນ ຖ້າບໍ່ມີການນຳພາດີ, ຖ້າບໍ່ມີການຊີ້ນຳດີ ແທດເຖິງແມ່ນຈະຍາກ. ນຳພາດີ ຊີ້ນຳດີ ແຕ່ວ່າບໍ່ໃຫ້ຜິດຫຼັກການເລືອກຕັ້ງ ເປັນຕົ້ນແມ່ນຫຼັກການໂດຍກົງ ປິດລັບ. ຄັນໄປລະເມີດຕົວນັ້ນກໍປານວ່າອີກແລ້ວ. ຊີ້ນຳຢາກໃຫ້ໄດ້ພໍ ຫຼືຊີ້ນຳໃຫ້ໄປຂີດບັດ, ຂີດບໍ່ຖືກໄປຂີດອີກ. ດີບໍ່ດີໜ່ວຍປ່ອນບັດເລືອກຕັ້ງໄປຂີດແທນ ບໍ່ໄດ້ແນວນັ້ນ. ແນວນັ້ນນີ້ຊິ 400 ສ່ວນຮ້ອຍ ຂ້າພະເຈົ້າກໍບໍ່ໄດ້ໃຫ້ຫຍໍ້ໆໃດ. ອັນນີ້ສ່ວນຕົວເດີ ອັນນີ້ເດີ ບໍ່ແມ່ນການຈັດຕັ້ງເດີ ໃນນະ ເວົ້າຕາມຄວາມຮູ້ສຶກເດີ. ແຕ່ວ່າການຈັດຕັ້ງເພິ່ນບໍ່ໄດ້ເວົ້າແນວນັ້ນເນາະ. ແຕ່ບໍ່ໄດ້ເວົ້າເປັນຫຍັງທ່ານເວົ້ານະ ເພາະວ່າບົດຮຽນຜ່ານມາມັນເຄີຍມີແນວນັ້ນ ຫຼາຍບ່ອນແມ່ນ 100 ສ່ວນຮ້ອຍເບິດ ແຕ່ຕົວຈິງແມ່ນມັນບໍ່ແມ່ນໃຫ້ເຂົາຕື່ນຕົວ ແລະ ໃຫ້ເຂົາຮູ້ໃຊ້ສິດເອງ. ເລື່ອງມັນເປັນອັນນັ້ນ. ອັນທີຫ້າ ຈຸດປະສົງລະດັບຄາດໝາຍອັນທີຫ້າ ຍົກສູງສະຕິເປັນເຈົ້າປະເທດຊາດ, ສະຕິຊາດເອກະພາບອັນໜຶ່ງອັນດຽວ, ສະຕິລະວັງຕົວຕໍ່ກົນອຸບາຍມ້າງເພທຳລາຍຂອງພວກຄົນບໍ່ດີ ເປັນຕົ້ນ ການໂຄສະນາ, ອັນທີສີ່ເນາະ ການໂຄສະນາແບ່ງແຍກພາຍໃນ, ໃສ່ຮ້າຍປ້າຍສີຕໍ່ການເລືອກຕັ້ງ, ຕໍ່ການນຳພາຂອງພັກ, ການຄຸ້ມຄອງຂອງລັດ. ເພີ່ມທະວີຄວາມສາມັກຄີເປັນປຶກແຜ່ນຂອງປະຊາຊົນບັນດາເຜົ່າ, ເຮັດໃຫ້ການເລືອກຕັ້ງຄັ້ງນີ້ບັນລຸຕາມຈຸດປະສົງຄາດໝາຍ. ທ່ານ ຈະເລີນ ເຢຍປາວເຮີ ຍັງໄດ້ຍົກໃຫ້ເຫັນວຽກງານຈຸດສຸມຈຳນວນໜຶ່ງໃນການກະກຽມເລືອກຕັ້ງ ເຊັ່ນ ວຽກງານແຕ່ງຕັ້ງຄະນະກຳມະການເລືອກຕັ້ງ, ວຽກງານກະກຽມບຸກຄະລາກອນອອກຮັບສະໝັກເລືອກຕັ້ງ, ວຽກງານໂຄສະນາເຜີຍແຜ່ເພື່ອເຊື່ອມຊຶມກົດໝາຍ ແລະ ເອກະສານກ່ຽວກັບການເລືອກຕັ້ງ, ການສ້າງຂະບວນການ ແລະ ການຍ້ອງຍໍວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ວຽກງານອື່ນໆອີກດ້ວຍ.